ຫອມ ຢູ່ເຮືອນນີ້ ຫອມແດງ. ແມ່ນ ຫອມແບບນີ້ບໍ່? ແມ່ນ ຜັກບົວນີ້ແຫຼະ ແຕ່ມັນເປັນຫົວນ້ອຍເດ້ນ້ອງ. ໂດຍ. ຜັກບົວຫົວນ້ອຍກັບຜັກບົວຫົວນີ້ ໂຕໃດແຊບກວ່າກັນ? ໂຕນັ້ນແຊບກວ່າ. ໂຕນັ້ນເນາະ. ແຕ່ວ່າຢູ່ອື່ນແບບວ່າມັນນ້ອຍເດ້ອ້າຍ. ນີ້ຂ້ອຍຊິປູກຫົວນີ້ເດີ. ໂດຍ. ຂ້ອຍຊິໝາຍໄວ້ເດີ ຂອງຂ້ອຍປູກເດີ. ເອົ້າ ພີ່ນ້ອງເນາະ ເວລາຄ່ອຍຄ່ຳລົງແລງ ແດດອ່ອນແດດເຊົາຈັກໜ່ອຍ ກໍພາກັນອອກມາຖ່າຍພາບບັນຍາກາດເນາະ ນ້ອງໆເພິ່ນໃຫ້ປ້າລຸງ FC ໄດ້ເບິ່ງ ພີ່ນ້ອງເນາະ. ໂອ້ ບໍ່ແມ່ນສອງມື້ແລ້ວບໍ່ ທາງບ່າວເຜິ້ງບໍ່ໄດ້ເຂົ້າມາຫາທາງນ້ອງດອກແຄເພິ່ນ ພີ່ນ້ອງເນາະ. ເຮົາກໍກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ໂອ້ ຢ້ານນ້ຳໄຫຼພັດໄປບໍ່ນ້ອງນີ້? ມັນບໍ່ຮອດໜ້າຝົນດອກເນາະ. ໂດຍ ບໍ່ຮອດດອກ. ເອີ ເອົາເນາະ. ແຕ່ວ່າຍາມຝົນມັນແຮງ ໂດຍ ອາໄສໃຫ້ປ້າລຸງເພິ່ນໄດ້ຍິນສຽງນຳແດ່ເນາະ. ໂດຍ ໂຕ ຮັບທຳຄວາມສະອາດຢູ່ບ່ອນນີ້ ຈົນແປນຕົ້ນຫຸ່ງຈົນບໍ່ມີໃບເນາະ. ໂດຍ. ສະບາຍດີເດີ. ໂດຍ ສະບາຍດີ. ທາງນ້ອງດອກແຄ ເປັນໃດລະ ໄດ້ລະບໍ່ ອັນໃບສຳມະໂນຄົວເຈົ້າ? ຍັງ ຍັງ ຍັງຖ້າເຂົາບອກ. ໂອ້ ແບບວ່າໂທເຂົາ ເວລາແລ້ວໝົດເຂົາກໍໂທບອກ. ໂດຍ ໂດຍ. ໂດຍ. ເຮົາຊິປູກຜັກຫຍັງແດ່ນີ້? ປູກຜັກບົວ. ມີຜັກບົວ ແລ້ວກໍຜັກຫຍັງອີກບາດນີ້? ຜັກຫອມ. ຜັກບົວ ຜັກຫອມເນາະ ຜັກແບບ ໂດຍ ຕິດບ້ານ ຕິດຄົວເຮືອນວ່າຊັ້ນຊະເນາະ ຜັກບົວ ຜັກຫອມ. ໂດຍ. ຢູ່ໃກ້ນ້ຳຊ້ຳບາດນີ້. ເຮົາບໍ່ໄດ້ອາບນ້ຳຢູ່ນີ້ ແບບວ່າມັນກະບໍ່ໄດ້ເປື້ອນເນາະ. ໂດຍ ໂດຍ. ເຮົາລ້າງແຕ່ຖ້ວຍເດ້. ບໍ່ ເຈົ້າຊິໄປອາບນ້ຳໃສຊະ? ຢູ່ພຸ້ນ. ໂອ້ ໄປອາບນ້ຳຢູ່ກອກໂຕນັ້ນໂຕເກົ່າ. ໂດຍ. ໂຕນີ້ເອົາໄວ້ເພື່ອ? ໂດຍ. ອັນນີ້ເອົາໄວ້ເພື່ອຫຍັງນີ້? ເອົາໄວ້ລ້າງຖ້ວຍ. ໂອ້ ລ້າງຖ້ວຍລ້າງບ່ວງ ມັນຈັ່ງບໍ່ໄດ້ຫິ້ວເນາະ. ໂດຍ. ເອົາ ກ່ອນອື່ນ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະ ກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍ ພີ່ນ້ອງເນາະ. ເອົາ ມາພາປ້າລຸງມາເບິ່ງນ້ອງເພິ່ນເຮັດນານຜັກເນາະ ໄດ້ສ່ຳໃດເອົາສ່ຳນັ້ນ ນ້ອງເພິ່ນວ່າ. ໂດຍ. ນາ ອັນນີ້ຊິປູກໄດ້ແຕ່ໜ້າແລ້ງເນາະ ໜ້າຝົນນີ້ຄືຊິບໍ່ໄດ້ ເພາະວ່ານ້ຳໃນສະໜູນໄຫຼລົງມາກໍຂັງໄປເບິດເລີຍ. ຍັບອອກມາກ່ອນບັກຫຼ້າ ຍັບຂຶ້ນມາພີ້ ຂຶ້ນມາ ໄມ້ຢຽບ ນ້ຳຢຽບ. ເອົ້າ ມັນອີຫຍັງນີ້? ໂອ້ ແຊບເດ້ມັນອັນນີ້. ໃຜມາປູກບ່ອນນີ້? ໂອ້ ມັນອັນນີ້ແຊບໄດ໋ນີ້ ມັນຫຍັງພີ່ນ້ອງເນາະ ມັນແກ້ວ. ແມ່ນບໍ່? ມ່ວງບໍ່ບັກຫຼ້າ? ໂອ້ ສີມັນມ່ວງ. ໂອ້ ຄືຊິແຊບຄັກເນາະ. ເຂົາເຈົ້າກິນດິບໂລດເດ້ພີ່ນ້ອງ ທາງນີ້ມີຫົວດຽວຈ້ອຍ. ອັນນັ້ນບໍ່ແມ່ນບໍ່ຊະ? ບໍ່ແມ່ນ. ຜັກບົວ ຜັກຫອມເນາະ. ໂດຍ. ແລ້ວກໍມີຜັກຫຍັງອີກບາດນີ້? ຕ້ອງຍາມໜາວປູກຜັກມັນຈັ່ງຄັກ. ຍາມໜາວ ອັນນີ້ຖ້າວ່າບໍ່ມີນ້ຳບໍ່ຢາກປູກ. ອັນນີ້ມີນ້ຳແລ້ວເດ້ ພໍໄດ້ເກັບລວກ. ໂດຍ. ຈ້ຳແຈ່ວເນາະ. ເອົ້າ ນ້ອງໄຊມາແຕ່ໃສນັ້ນ? ໂອ້ ເພິ່ນຊິໄປໃສນະ? ລົດລ້ຽງບໍ່ນັ້ນບໍ່? ອໍ ລົດນ້ອງລ້ຽງ ສົງໄສເພິ່ນພາກັນຢູ່ໂຮງງານບໍ່ຈັກເນາະ. ໂດຍ. ບໍ່ແມ່ນ ບໍ່ແມ່ນ ເພິ່ນມາຫານ້ອງ ນ້ອງເຕັງຈິງ. ຂຸດແຕ່ດົນແລ້ວບໍ່ນ້ອງແທ້? ເມື່ອກີ້ນີ້ ເມື່ອຕອນນ້ອງຫາກະມາຕອນ 3 ໂມງເດ້ອ້າຍ. ໂອ້ ໂດຍ ໂດຍ ອັນນີ້ຫາກະ 4 ໂມງເນາະ. ໂດຍ ແລ້ວແບບວ່າພັກຜ່ອນ ເມື່ອກີ້ນີ້ແບບວ່າມາແຕ່ເຊໂປນເດ້. ໂດຍ ໄກເດ້ພີ່ນ້ອງ ທັງແດດທັງຮ້ອນ ຂີ່ລົດມາແຕ່ເຊໂປນ. ມື້ນັ້ນລົງໄປຕັດຜົມກັບທີມງານວ່າ ໂອ້ ຂຶ້ນງໍບັດເມືອ ມື້ອື່ນນີ້ ມື້ອື່ນຄືມາຊິພາກັນເມືອແລ້ວໄດ໋. ອ້າວ ເມືອບໍ່ ມື້ອື່ນບໍ່? ແມ່ນ. ໂດຍ. ເມືອແລ້ວໄດ໋ ມື້ອື່ນນີ້ໄດ໋. ຍັງຈັກມື້ອີກມາອ້າຍ? ຫຼັງສົງການເດີ. ໂດຍ. ເນາະ ພໍ້ກັນຫຼັງສົງການ. ຫຶ ແມ່ນຫຍັງເດບາດນີ້ເນາະ? ກະລໍແທ້. ຮີນໄດ້ບັກຫຼ້າ ຮີນໄດ້ນີ້ຮະ. ເອົາເນາະ ໂອ້ ເຜື່ອຊຸມອ້າຍມານີ້ກະໄດ້ກິນແລ້ວບໍ່ຈັກອັນນີ້ເນາະ. າທິດສອງອາທິດເດ້. ສອງອາທິດບໍ່? ແມ່ນ. ປະມານສອງອາທິດ ສອງອາທິດກະຜັກຫອມກະໃຫຍ່ໄວເນາະ. ໃຫຍ່ໄວເດ້ ຜັກຫອມໄດ້ປະມານອາທິດສອງອາທິດນີ້ ໂອ້ ໄດ້ກິນເດ້. ເຮັດຊິໄດ້ຂຶ້ນມາຕູດອັນຜັກຫອມແລ້ວອີກບາດນີ້. ໄດ້ຕູດ ແຕ່ວ່າໃຫ້ມັນງາມນັ້ນແຫຼະ ແຕ່ອັນນີ້ ຖ້າມັນບໍ່ງາມກະຈັກຊິຕູດແນວໃດຕິ. ໂດຍ. ທາງບ່າວຍາວແຮ່ງມັກກັນເຮັດກັບເຂົ້າຊ້ຳ ຜັດແກງອ່ອມ ຜັດແກງອ່ອມຢູ່ຫັ້ນແຫຼະລາວເຮັດ. ໃກ້ຫົນທາງຊ້ຳເນາະ. ໂອ້ ຫວ່ານຫາງຈໍລະເຂ້ແລ້ວກໍມີເດ້ນີ້. ໂດຍ. ໂອ້ຍ ທາບາດທາແຜນີ້ຄັກ ທາໜ້າກໍໄດ້. ທາໜ້າກໍໄດ້ບໍ່? ໄດ້ ທາໜ້າກໍໄດ້ຄືກັນ. ໂອ້ ມີຫຼາຍເດ້ພີ່ນ້ອງເນາະ. ຈັກມື້ໄດ້ຊິກົນມາປູກໄວ້ຢູ່ເຮືອນກ່ອນ. ແຜໄຟລວກບໍ່ ແຜນ້ຳຮ້ອນລວກບໍ່ນີ້ ໃຊ້ໄດ້ໂຕນີ້. ໂດຍ. ເອົາທາໜ້າກໍໜ້ານຸ້ມ ໜ້າຊຸ່ມຊື່ນຂຶ້ນ. ສວນລາວກໍເຫຼືອຢູ່ເຄິ່ງໜຶ່ງເນາະ. ສວນກັບຄົນນີ້ສູ້ຊີວິດພໍສ່ຳກັນເນາະ. ເນາະ ນີ້ຊິມີຂ້າງໜຶ່ງ ສວນກໍໝົດ ຍັງສູ້ໃຈຂາດເລີຍເນາະ. ນີ້ຕົ້ນນີ້ມີໜາມນີ້ ຕ້ອງເອົາພ້າມາຕັດອອກ ຕັດອອກກໍຂຶ້ນຄືເກົ່າເນາະ. ເຫັນໄໝ? ໜາມບໍ່? ແມ່ນ ປັກນັ້ນອອກຮ້ອນວີໆເດ້ໜາມນີ້ຮະ. ຕ້ອງເອົາພ້າມາຕັດຮາກມັນອອກ. ໂດຍ ສັບປຸກໂລດ. ສັບແລ້ວກໍເຜົາບັດນີ້ ມັນແຫ້ງຈຶ່ງເຜົາ. ນີ້ມັນນະເນາະ. ອຸ້ຍ ມັນມີຫຼາຍແທ້ນີ້ຮະ. ໂອ້ ມັນເນົ່າແລ້ວນີ້ ປວກກິນເລີຍພີ່ນ້ອງເນາະ. ໂອ້ ມັນນີ້ແຊບໄດ໋ ມັນນີ້. ເດ້ໆໆ ຕ້ອງມີເລັບເສືອແໝ ໄມ້ກວດທານະ. ມັນຊິເປັນຈັ່ງຊີ້ເດ້ນ້ອງ ມັນຊິເປັນຈັ່ງຊີ້ໄມ້ນະ. ໄປກວດ ກວດຂີ້ເຫຍື້ອມັນອອກ ມີບໍ່? ບໍ່ມີບໍ່? ບໍ່ມີ. ຂອງຫວຽດກໍບໍ່ໄດ້ທົນເດ້ ທາງນີ້ສ່ວນຫຼາຍເປັນຂອງຫວຽດ. ໄດ້ເລັບເສືອມາໃຫ້ນ້ອງເພິ່ນນີ້ກໍຄັກແລ້ວນີ້. ປູກຜັກສັບຈຶກໆ ຂູດຈືດໆ ເສດຜົງເສດຝຸ່ນຈັ່ງຊີ້ນີ້ ເສດຂີ້ເຖົ່າຈັ່ງຊີ້ ເອົາລົງໃສ່ນີ້ກໍງາມເລີຍ. ເສດຂີ້ເຖົ່ານີ້ໜ້ອຍ ປູກແລ້ວກໍຫົດ. ເຈົ້າຊິເຮັດແນວໃດຕໍ່ນ້ອງ ສົມມຸດເຈົ້າຄວນດິນແລ້ວນີ້? ຫົດນ້ຳ. ຫົດນ້ຳກ່ອນບໍ່? ໂດຍ. ໂອ້ ລືມເລີຍ ທາງອ້າຍກໍໄດ້ເນາະ. ແຕ່ກີ້ອ້າຍກໍລົງໄປປູກໝາກພິກນຳປ່າ ໄປປູກພິກ ມັນມີແຕ່ປູກ ຫົດນ້ຳ ເອົາເບ້ຍສຽບລົງຊີ້. ນ້ອງເຮັດສວນຢູ່ບ້ານສະເກ. ໂອ້ ບໍ່ໄດ້ຫົດຊ້ຳ. ບໍ່ໄດ້ຫົດ ປູກເລີຍ. ໂດຍ. ປູກແລ້ວກໍຈະຫົດນ້ຳບໍ່? ຫົດໄດ້ຫາກະສອງເທື່ອໄດ້ຫົດນ້ຳ. ເຈົ້າຫາກະປູກນີ້ບໍ່? ຫຼືວ່າ ດົນແລ້ວແມ່ປູກ. ໂອ້ ແລ້ວກະຫາກະແລ້ວທາງຫຍ້າ. ໂດຍ. ລົກ ບໍ່ແມ່ນທາງ. ສວນຢູ່ສະກີກໍມີບໍ່? ໂດຍ ມີ. ຄັນເຈົ້າປູກບັກພິກເດີ ບັກພິກເຈົ້າງາມ ບັກພິກເຈົ້າຫຼາຍນີ້ ເອົາໄປໃຫ້ຮ້ານຄ້າເພິ່ນຢູ່ບ້ານດົງ. ບໍ່ ປີກາຍນີ້ຫຼາຍ ນ້ອງເຮັດເຫັນແບບວ່ານ້ອງ ໂດຍ ນ້ອງບໍ່ໄດ້ໄປເຮັດວຽກປີກາຍນີ້ບໍ? ໂດຍ. ຊ່ອຍແມ່ເຮັດສວນເຫັນ ແລ້ວຢາສູບເສັ້ນເນາະ. ໂດຍ. ແມ່ກໍໄດ້ຂາຍຫຼາຍ ແມ່ໄດ້ຂາຍ. ໂອ້ ແບບປູກຕົ້ນຢາສູບເອົາມາ ໂດຍ. ປູກຕົ້ນຢາສູບມາແລ້ວກໍເອົາມາຊອຍຕາກແຫ້ງຊີ້ບໍ? ບໍ່ໄດ້ຊອຍ. ເອົາໄປເປັນຕົ້ນແຫ້ງໆເລີຍ. ໂດຍ ບິດໃບມັນເດ້. ບໍ່ເຄີຍເຫັນຈັກເທື່ອພີ່ນ້ອງເນາະ. ສະບາຍດີເຈົ້າ. ໂອ້ຍ ເຊື່ອງໄວ້ຂ້ອຍ. ບັດໝາກເຜັດຍາມຫຼາຍແລ້ວກະ ໂດຍ. ນ້ຳມັນຮ້ອນອີກ ແບບວ່າເວລາເຮົາມັນຊິອອກຫຼາຍເຫັນ ແບບວ່າໝາກມັນ ແບບວ່າມັນຍາມທີ່ມັນຊິອອກຫຼາຍ ແບບວ່າຍາມຝົນຕົກມັນກໍ ໂດຍ ອອກໝາກມັນຫຼາຍເນາະ. ໝາກພິກນີ້. ໂດຍ. ຫາກະໄດ້ເກັບສອງສາມເທື່ອໄດ້ເກັບ ແຕ່ວ່າໝົດ ນ້ຳມາໄປໝົດແລ້ວ. ໂດຍ. ເອົ້າ ສະບາຍດີທາງເບົາໄລ. ໂດຍ ສະບາຍດີ. ອໍ ໄປຄົມກອກນ້ຳລະແຮງມັນຫັກໄດ້. ເປັນຄອນເທັນຫຼືວ່າ ຕັ້ງບໍ່ມີນີ້ແລ້ວ ຕັ້ງບໍ່ມີນີ້ແລ້ວນີ້. ຕັ້ງບໍ່ມີອີ່ຫຼີບໍ່? ໂດຍ ຕັ້ງບໍ່ມີນີ້ແຫຼະ ມີແຕ່ໂຕຈັບມັນ ອັນໂຕຂາມັນນະ ຈັກຢູ່ໃສ ຢູ່ທ້າຍລົດລຸງເພິ່ນພຸ້ນບໍ່? ຂາຫາຍ. ຂາມັນຫາຍເດ້. ເນາະ ອັນນີ້ໄຄແນ່. ຍັງອັນຊິເຮັດຫຍັງອັນນີ້ນະ? ປູກຜັກ ມີນ້ຳແລ້ວກໍປູກຜັກ. ສຽບໄວ້ກໍໄດ້. ສະບາຍເນາະ. ໂດຍ ໃກ້ໆນີ້. ເອົາບໍ່? ຄັກເດ້ຂ້ອຍເຮັດນະ. ພະຍາອັນນີ້ກໍໄດ້ ບໍ່ຕ້ອງໄປຫາບ່ອນວາງອີກໄດ້ໂຕຍ ຄັກເນາະ. ມີຄ້ອນຕອກລົງແລ້ວເນາະ. ໂອ້ຍ ເວັນນີ້ຕອກຕັ້ມໆ ເວົ້າຢູ່ໃນຕຽງກັບອັນນ້ອງກອງມີນະ ເອົາພ້າຕອກລົງຕັ້ມໆໂລດ. ສັ່ນເດີພີ່ນ້ອງເນາະ. ໂອ້ຍ ອຶບ ຫັ້ນ ຫຼຸດແລ້ວຫັ້ນ. ໂອ້ ໜ້າຈໍແຕກເຮີ້ຍ. ອັນນີ້ ເຂົາບອກວ່າຢ່າຄົມຫຼາຍ ເຂົາບອກຢູ່. ໂອ້ຍເນາະ ໂອ້ ພິມຊື່ ໆ ພິມຊື່ເນາະ. ໂດຍ ຈັກໜ້ອຍລາວກໍຖ່າຍໄປຖ່າຍມາ ລາວກໍເອົານ້ຳຫວດເອົາເດ້ນີ້ພີ່ນ້ອງ. ເຈົ້າກໍເວົ້າ ໂອ້ ເຈົ້າກໍໄດ້ ສອງເທື່ອມື້ນັ້ນກໍເຮືອນນ້ອງອາເຈືອງກໍໄດ້. ເພື່ອຊິໄດ້ຄລິບໜຶ່ງ ເອົານ້ຳຫວດຢູ່ສາມເທື່ອພີ່ນ້ອງ. ໃສ່ຫາຕອກໃຫ້ຂ້ອຍຢູ່ ຂ້ອຍຊິມັດໄວ້. ຍັງຊິປູກອີ່ຫຍັງອັນນີ້? ຊິປູກຜັກຫອມກັບຜັກບົວ. ຜັກຫອມກັບຜັກບົວ. ໂດຍ. ປູກໝ່ອງນ້ຳໄຫຼໄດ້ບໍ່? ໂດຍ. ບະ ຄັນວ່າຜັກຫອມກັບຜັກບົວນີ້ ຜັກອັນດຽວກັນຢູ່ກຸງເທບເນາະ. ຕົ້ນຫອມວ່າຊັ້ນ. ແມ່ນ. ບ້ານເຮົາເອີ້ນຜັກບົວ. ຄັນວ່າຢູ່ໄທ ອັນຜັກຫອມນະ ເພິ່ນເອີ້ນຜັກຊີເນາະ. ແມ່ນ. ຜັກຊີ. ຫື? ແລ້ວບ້ານເຮົາເອີ້ນ ຕົ້ນຫອມກໍແມ່ນຜັກບົວແລ້ວ. ເອົ້າ. ຕົ້ນຫອມ ຕົ້ນຫອມຜັກຊີ. ຫອມຜັກຊີກັບຫອມຜັກຊີ ຜັກຊີກັບຜັກຊີເນາະ. ຕົ້ນຫອມຜັກຊີ ຜັກຊີລາວ. ຜັກຊີມັນຄິວນັ້ນ ມັນຊິອອກຄິວ ບໍ່ແມ່ນ ແຕ່ວ່າຜັກບ້ານເຮົາ ຜັກຫອມນະ ຄືຜັກຊີໄທ ອັນຢູ່ ຄືຜັກຊີໄທ. ຜັກອີ່ຫຍັງກໍ ຕົ້ນຫອມຜັກຊີນັ້ນ ຜັກຫອມປ້ອມເຮົານີ້ ເຂົາຊິເຮັດເປັນມັດຢູ່ຄູ່ກັນ ມັດລະ 10 ບາດ ຕົ້ນຫອມຜັກຊີ. ຕົ້ນຫອມຜັກຊີ ບ້ານເຮົາເອີ້ນຜັກຫຍັງ? ຮະ? ຜັກຫອມ. ຜັກຫອມບໍ່? ຢູ່ ຄັນວ່າຢູ່ໄທຕົ້ນຫອມນະຄືຜັກບົວ. ແມ່ນ. ຖ້າຫອມຜັກຊີ ອັນ ຕົ້ນຫອມຜັກຊີນີ້ແມ່ນ ຜັກຫອມປ້ອມບ້ານເຮົາ ແຫຼະ ຜັກຫອມປ້ອມ ແມ່ນເລີຍ. ອັນຜັກຊີນະ ຫຼົງເລີຍພີ່ນ້ອງເນາະ ມາແຕ່ບ້ານ ມາແຕ່ກຸງເທບແລກໆນີ້ຫຼົງເດ້. ແມ່ໃຊ້ໄປຊື້ຜັກນີ້ຫຼົງ ສູ້ຊ້ອນສູ້ຊີວິດຍັງວ່າຢູ່ ບັດເຮົາມາຢູ່ບ້ານເຮົາຈັ່ງຊີ້ ແບບໄປໄທກໍຊິຫຼົງອີກບາດນີ້. ໂດຍ. ຫຼົງກ້ຳເດ້. ແມ່ນ. ມັນເປັນຈັ່ງຊັ້ນເດ້ບໍ່ໄລ. ແມ່ນລະ ມືແຕ່ມັນມືເສຍໂພດສອງເທື່ອກັບ ເດ້. ໂອ້ ຕູ້ແມ່ກໍໄປນຳບໍ່ນະ? ລາວໄປນຳສອງເທື່ອເດ້. ໂອ້ ສອງເທື່ອໄປເຊໂປນມື້ນີ້. ໂດຍ. ພີ່ນ້ອງເອີຍ. ຄືຊິເມື່ອຍແຮງ ບັດລະງ່ອງເຂົ້າລາວ ລາວບໍ່ເຄີຍນອນໃນກາງເວັນເດ້. ໂອ້ ມີມື້ນີ້ເນາະ ລາວນອນແຫຼະ. ເປັນຈັ່ງໃດແລ້ວ ຮຽບຮ້ອຍ? ຍັງແຕ່ຖ້າເຂົາໂທມາບອກ. ມີແຕ່ວ່າລໍອັນສຳມະໂນອອກບັດນີ້ເນາະ. ໂດຍ. ສະຫຼຸບແລ້ວກໍ ໃຊ້ນ້ຳເບິ່ງ ລອງເບິ່ງດູ. ໂອ້ ໂຕະຂ້ອຍຮ້ອນວີໂລດ. ເຢັນບໍ່? ຮ້ອນບຸດໂລດ. ເດ້ ເຢັນນີ້ ເຢັນນີ້ ຮ້ອນໄໝ້ເລີຍ. ເພິ່ນລົມກັບນ້ອງ ຢາກລ້າງໜ້າຄັກເດ້ເນາະ. ເອົາ ຊິບໍ່ໄດ້ຂັງຮົ້ວຂັງຄາງບໍ່ນ້ອງນີ້? ບໍ່ໄດ້ຂັງຮົ້ວບໍ່? ບໍ່ໄດ້ອ້ອມຮົ້ວບໍ່? ບໍ່ ຕ້ອງຢ້ານເດັກນ້ອຍມັນຢຽບເດ້ ຕ້ອງເອົາໄມ້ ເອົາໄມ້ ອ້ອມໄວ້. ເອົາ ໃຊ້ໄມ້ເຈົ້າບາດນີ້? ຍັງໄປຕັດ. ຕ້ອງໄປຕັດໄມ້ອີກບໍ່? ໂດຍ. ຕັດຢູ່ໃສໄມ້ເຈົ້າບາດນີ້? ຢູ່ປ່າ ໄມ້ບົງ. ອໍ ເອົາໄມ້ບົງມາເຮັດ. ອໍ ຢູ່ນີ້ ໂດຍ ຢູ່ນີ້ບ່ອນໄປແຍ່ໄຂ່ມົດແດງນີ້ບໍ່? ຢູ່ພຸ້ນ. ໂອ້ ຢູ່ພຸ້ນພຸ້ນ. ໂດຍ ແຖວນີ້ໝົດເຂົ້າທາງແລ້ວ. ຫຼືວ່າຕັດໂຕນີ້ແບບວ່າມັນແຫ້ງກໍໄດ້. ອໍ ຕັດເອົາໂຕແຫ້ງທີ່ເພິ່ນຕັດແລ້ວກໍໄດ້ເນາະ. ໂດຍ. ມັນໃກ້ດີເດ້. ເອົາ ໃຫ້ນ້ອງເພິ່ນເຊົາເມື່ອຍເຊົາອິດຈັ່ງວ່າກັນພີ່ນ້ອງເນາະ. ໂດຍ. ເບິດ ລວມແລ້ວເບິດເທົ່າໃດນ້ອງ ອັນເລື່ອງໃບສຳມະໂນຄົວເຈົ້າ? ລວມທັງໝົດບໍ່? ໂດຍ. ເອົາໃຫ້ເຂົາມື້ນັ້ນນັ້ນ 590,000 ແລ້ວກໍ ໂດຍ ໃຫ້ນາຍບ້ານແບບວ່າ ຄ່າເຊັນບໍ່? ໂດຍ ສີ່ເທື່ອບໍ່ 200,000 ໃຫ້ນາຍບ້ານ ແບບວ່າລາວເຊັນໝົດເດ້. ທາງກຸ່ມບ້ານລາວເຊັນ ລາວ ໂດຍ ແລ້ວກໍນາຍບ້ານໃຫ້ລາວ. ຕື່ນບໍ່ນະ? ຕື່ນບາດດຽວໂລດບໍ່ນະ? ແລ້ວກໍ ລວມເບິດ 200,000 ບໍ່ໃຫ້ນາຍບ້ານນະ? ໂດຍ ແລ້ວກະໜ່ວຍ 50,000 ແລ້ວກະ ປກສ ບ້ານ 40 ນ້ອງອ້ອຍ. ໂດຍ ໂອ້ ກໍບໍ່ໄດ້ແພງປານໃດພີ່ນ້ອງເນາະ. ໂດຍ ແລ້ວກະລວມທັງນ້ຳມັນຍັງລືມ. ຮອດບໍ່ລ້ານ? ປະມານລ້ານຮອດບໍ່? ລ້ານບໍ່? ໂດຍ. 500,000 ຈັກແລ້ວນ້ອງກະຫຼາຍ ປະມານລ້ານປາຍບໍ່? ທັງນ້ຳມັນອີ່ຫຍັງບໍ່? ໂດຍ. ໄດ້ແລ້ວບໍ່ ລ້ານຫ້າບໍ່? ກໍຖືວ່າທຳມະດາເນາະພີ່ນ້ອງເນາະ ກໍ ໂດຍ ປະມານ 2,000 ຕີໄປຊະພີ່ນ້ອງເນາະ 1,000 ກໍ 660,000 ຢູ່ພີ້. ຖ້າວ່າຢູ່ເປັນເງິນບາດກະປະມານ ຖ້າລ້ານໜຶ່ງກະປະມານ 1,600 ຕໍ່ລ້ານໜຶ່ງເນາະ. ນີ້ ຊື້ມື້ກີ້ນີ້. ຜັກຫອມຫວຽດນີ້ບໍ່ນ້ອງ? ໂດຍ. ໂອ້ ຜັກຫອມອັນນັ້ນບໍ່ມີ. ເອົາບໍ່ ຊິເອົາຂຶ້ນມາຝາກ? ມີບໍ່? ຜັກຫອມຫົວນ້ອຍໄດ໋. ມີບໍ່? ມີແຫຼະ. ຢາກແລ້ວ ຄັນວ່າມີ. ໂອເຄເນາະ. ໂດຍ. ເອົາເນາະ ຮອບໜ້າຫຼັງສົງການອ້າຍຊິເອົາຂຶ້ນມາເດີ. ໂດຍ. ທາງນີ້ເພິ່ນຊິມັກປູກເປັນຕົ້ນຫອມຫວຽດໄດ໋ພີ່ນ້ອງເນາະ. ໂອ້ຍ ແລ້ວກັນ. ຕົ້ນຫອມຫວຽດນີ້ເພິ່ນຊິໄວ້ຜັດບໍ່? ໄປເກັບໃບຂາຍ. ຕົ້ນຫອມຫົວສ່ຳໂປ້ມືນີ້ເດ້ນ້ອງ. ບໍ່ມີແມ່ນບໍ່ທາງນີ້ ຕົ້ນຫອມຫົວສ່ຳນີ້? ບໍ່ມີ. ຕົ້ນຫອມ ເພິ່ນວ່າຍາມປູກກໍເອົາຫົວນີ້ແຫຼະປູກ. ຕົ້ນຫອມນີ້ກັບຕົ້ນຫອມໂຕທີ່ອ້າຍວ່າ 20,000 ນີ້. 20,000. ເບິ່ງ ໂດຍ ວ່າຈະປະມານ 2 ຂີດ. ນີ້ບໍ່? 2 ຂີດ ຂີດລະ 10,000. ຈັກໂລໜຶ່ງເທົ່າໃດເນາະ? 40 ໂລໜຶ່ງປາຍບໍ່ 45 ບໍ່? ແມ່ນບໍ່? ບ່ອນນີ້ ພຸກນີ້ 2 ຂີດ. ຈັກໂລເທົ່າໃດເນາະ? ໂລລະ ໂອ້ ເປັນຮ້ອງເພງເວີກເຊີຍ. ຈັ່ງວ່າເດີ ຈັກໂລເທົ່າໃດເດີນີ້ ເຮົາກໍບໍ່ເຄີຍຊື້ເປັນໂລນຳຈັກເທື່ອພີ່ນ້ອງເນາະ. ຫອມແດງກໍມື້ນັ້ນກໍພາກັນກິນຈົນເບິດແລ້ວ ຢູ່ເຮືອນກໍໄດ້. ຫອມ ຢູ່ເຮືອນນີ້ ຫອມແດງ. ແມ່ນ. ຫອມແບບນີ້ບໍ່? ແມ່ນ ຜັກບົວນີ້ແຫຼະ ແຕ່ມັນເປັນຫົວນ້ອຍເດ້ນ້ອງ. ໂດຍ. ຜັກບົວຫົວນ້ອຍກັບຜັກບົວຫົວນີ້ ໂຕໃດແຊບກວ່າກັນ? ໂຕນັ້ນແຊບກວ່າ. ໂຕນັ້ນເນາະ. ໂດຍ. ໂຕນັ້ນດຽວອ້າຍເອົາຂຶ້ນມາຝາກເດີ. ໂດຍ. ເນາະ ຖ້າບໍ່ລືມເດີພີ່ນ້ອງເນາະ. ເອົາ ຄອມເມັນມາເຕືອນກັນເດີພີ່ນ້ອງເດີເນາະ. ເອົາ ເນາະ ວ່າຢູ່ພີ່ນ້ອງ ມັນຕ້ອງບໍ່ມີອັນນີ້ໄດ໋ທາງນີ້ຮະ. ບ້ານໃດບ້ານນ້ອງສອນເພິ່ນປູກ ເພິ່ນກໍຍັງປູກແຕ່ນັ້ນ ປູກແຕ່ຜັກບົວແບບນີ້ເນາະ. ແມ່ນ ປູກຜັກບົວຫົວໃຫຍ່ນີ້ ຜັກບົວຫວຽດນີ້. ຖັງໃຫຍ່ກວ່ານີ້ບໍ່ມີບໍ່ເນາະ? ຖັງໂຕໃດ? ຖັງແບບຖັງນ້ຳໃຫຍ່ໆກວ່ານີ້ບໍ່ມີບໍ່? ປະມານນີ້. ຮະ? ມີ ແຕ່ໄວ້ຢູ່ ຢ້ານມັນຖືກແດດແລ້ວມັນແຕກໄວເດ້. ໂອ້ ຮັກສາໄວ້ໃຊ້ກ່ອນ. ໂດຍ ວ່າຕິ. ຈັກງາມຫຼືບໍ່ ປູກຍາມນີ້. ໂອ້ຍເນາະ ບໍ່ເຄີຍປູກເດ້ ແບບວ່າບໍ່ມີນ້ຳເນາະ. ກໍເລີຍບໍ່ເຄີຍປູກຍາມນີ້. ຊິປູກໝົດເລີຍບໍ່ນະນ້ອງ? ປູກເລີຍ ປູກໝົດເລີຍ. ໜ້ອຍດຽວເດ້ອ້າຍ. ໂດຍ ແຕ່ແບບວ່າມັນຫົວໃຫຍ່ເຫັນ. ຫົວໃຫຍ່ຊື່ຕິ. ໂດຍ. ນີ້ຊິໄດ້ເກັບກິນໃບມັນນະນີ້ຮະ. ມາເດີ ມາເດີ ຫຼົບ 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 ຫຼົບ. ແທ້ລະບ່າວຊິປູກເດີ ບ່າວຊິປູກ. ປູກແຖວນີ້ເດີ ແບບວ່າຢູ່ອື່ນແບບວ່າມັນນ້ອຍເດ້ອ້າຍ. ນີ້ຂ້ອຍຊິປູກຫົວນີ້ເດີ. ໂດຍ. ຂ້ອຍຊິໝາຍໄວ້ເດີ ຂອງຂ້ອຍປູກເດີ. ໃຜຊິງາມກວ່າກັນເດີ. ຂະໜາດຫົດນ້ຳແລ້ວກໍຍັງ ມັນ ແຫ້ງຕິ. ໂດຍ ມັນແຫ້ງ. ໂອ້ ໄດ້ອີກດອກຍາມນີ້. ໂອ້ ຕ້ອງປູກແລກໆ ຕ້ອງຫາແນວມາປິດໄວ້ບໍ່ຈັກ. ປິດໄວ້ ແມ່ນ ແບບວ່າໃຫ້ມັນ ໃຫ້ມັນຫົ່ມໄວ້ ບໍ່ໃຫ້ມັນແຫ້ງ. ໂດຍ. ເບິ່ງເດີ ຂອງອ້າຍເດີ. ເອົາສັງກະສີເນາະ. ແມ່ນ ເອົາໃບກ້ວຍກໍໄດ້. ໃບກ້ວຍ. ແມ່ນ ໂດຍ ຕັດໃບກ້ວຍມາປິດໄວ້ ເອົາໄມ້ກາດແລ້ວກໍປິດໄວ້. ໂດຍ. ຫົດນ້ຳຍາມມື້ເຊົ້າແລ້ວກໍປິດໄວ້ນະ ໃຫ້ດິນມັນຊຸ່ມຕະຫຼອດ. ໂດຍ. ພໍຍາມມື້ແລງມາເຮົາກໍເປີດໃບອອກແລ້ວກໍຫົດ. ໂດຍ. ຈັ່ງຊັ້ນກໍໄດ້ເນາະ. ຂ້ອຍຊິປູກຊະເດ້ ຂ້ອຍຊິປູກຈັກແຖວ ສາມແຖວເນາະ. ໂດຍ. ໂອເຄ ສາມແຖວ. ຂ້ອຍປູກນີ້ງາມໂລດ ຂ້ອຍປູກ. ມືໃຜງາມກວ່າ. ອັນນັ້ນເດ້ພີ່ນ້ອງເນາະ ເພາະວ່າໄປອີກຫົວໜຶ່ງນະ ກັນໄວ້ເຜື່ອມັນບໍ່ງອກ. ຂ້ອຍຊິກັນໄວ້ເຜື່ອມັນບໍ່ງອກເດ້. ດິນງາມເດ້ ດິນແກບ. ໂຕນີ້ກັບໂຕນີ້ເນາະ. ແມ່ນ. ເອົາ ບັດນ້ອງຊິຊື້ຕື່ມອີກເດ້. ໂອ້ ຖ້າຮອບໜ້າເດີ ອ້າຍຊິເອົາຫົວນ້ອຍມາໃຫ້ສູປູກນຳ. ໂດຍ ຖ້າອັນນັ້ນກໍຕ້ອງຖ້າໃຫ້ອ້າຍມາກ່ອນເນາະ. ເອີຍ ຫຼັງສົງການພຸ້ນແຫຼະ ມີຫຼາຍຢູ່ດອກ. ໂດຍ. ເດີ ຂອງຂ້ອຍເດີ. ໂດຍ. ຂ້ອຍຊິໝາຍໄວ້. ບໍ່ ເອົາໄມ້ນີ້ ໄມ້ນີ້. ໄດ້ແລ້ວນີ້ ສອງ ນີ້ ສອງອັນເດ້ ຂອງຂ້ອຍເດ້. ມັນແບບວ່າເພື່ອອ້າຍຊິມາແບບວ່າ ຢ້ຽມບໍ່? ຢ້ຽມຜັກບົວ. ເຫັນເດ້ແບບ ໂອເຄ ໂຕນີ້ເດີ. ຂອງຂ້ອຍເດີ ເດີ. ໂດຍ. ມາບາດນີ້ໃຜຊິງາມ ກວ່າກັນເນາະ. ວ່າຂ້ອຍກໍ ຂ້ອຍຜູ້ໜຶ່ງນີ້ນະ ຕ້ອງແຊ່ກ່ອນ. ແຊ່ຢູ່ແບບວ່າຢູ່ຖ້ວຍກ່ອນ ໃຫ້ມັນແຕກກ່ອນ ຈຶ່ງແບບວ່າ ເອົາມາປູກ. ໂດຍ. ໂອ້ ແຊ່ໃສ່ນ້ຳໄວ້ກ່ອນ. ໂດຍ. ແມ່ນຢູ່ເດ້ເນາະ ເຮົາເຮັດຜິດສູດບໍ່ຈັກອັນນີ້. ເອົາ ອ້າຍ ບໍ່ແມ່ນບໍ່ແບບນີ້ບໍ່? ຖືກແລ້ວ ຈັ່ງຊັ້ນແລ້ວວ່າປູກໃຫ້ມັນອອກງອກກ່ອນແລ້ວຈຶ່ງມາໃສ່. ອັນນີ້ໃສ່ເລີຍນີ້ຕິ ແບບເລັ່ງດ່ວນພີ່ນ້ອງເນາະ. ເອົາມາລຸ້ນເບິ່ງພີ່ນ້ອງເນາະ. ເອົາແນະນຳມາແດ່ພີ່ນ້ອງເນາະ ຊ່ວງລະດູນີ້ປູກຫຍັງແດ່ ພໍຊິໄດ້ກິນພືດກິນຜົນວ່າຊັ້ນຊະເນາະ. ຕົ້ນມັນບໍ່ນ້ອງນີ້? ຕົ້ນມັນຕົວໃດ? ເຄືອມັນທີ່ເຈົ້າສັບມາບໍ່ຈັກອັນນີ້. ຈັກ. ເນາະ ນ້ອງເອົາອັນຫຍັງກວາດໆ ມາ ຢ້ານມັນຖືກ. ໂອ້ ເບິ່ງນັ້ນ ນ້ອງເຮັດ ນີ້ ນີ້ ຍັງເດ້ເຄືອມັນຢູ່ພີ່ນ້ອງນີ້ເນາະ. ເອົາເນາະ ເອົາມາລຸ້ນເບິ່ງພີ່ນ້ອງເນາະ ຄອມເມັນເຂົ້າມາວ່າ ປູກພືດພັນຫຍັງແດ່ ພໍຊິໄດ້ກິນພືດກິນຜົນໃນລະດູໜ້າຮ້ອນໜ້ານີ້ເນາະ. ໂດຍ. ໃກ້ຊິເຂົ້າໜ້າຝົນແລ້ວບາດນີ້ເນາະ ກໍໄດ້ເປີດເນາະ ກໍຄອມເມັນກັນເຂົ້າມາພີ່ນ້ອງເນາະ ວ່າແນະນຳນ້ອງເພິ່ນເນາະ. ທາງບ່າວເພິ່ນກໍຊິອ່ານທຸກຄອມເມັນ ແລ້ວກໍມາບອກນ້ອງເພິ່ນຕື່ມອີກເນາະນ້ອງເນາະ. ໂດຍ. ດີບໍ່? ໂດຍ. ເນາະ ເຜື່ອປ້າລຸງເພິ່ນມີວິທີ ຫຼືວ່າມີພືດພັນທີ່ວ່າປູກໃນໜ້າຮ້ອນ. ໂດຍ. ນະເນາະ ເພື່ອໄດ້ກິນພືດກິນຜົນທີ່ດີກວ່າເກົ່າວ່າຊັ້ນຊະເນາະ. ເອົາມາລຸ້ນເບິ່ງກັນພີ່ນ້ອງເນາະ ວ່າມາຮອບໜ້າທາງບ່າວເພິ່ນຊິໄດ້ຫຍັງມາຝາກນ້ອງເພິ່ນເນາະ. ມາລຸ້ນເບິ່ງນຳກັນ ຊິໄດ້ບໍ່ຜັກບົວ ຜັກບົວນີ້ຫັ້ນນະເນາະ. ເອົາເນາະ ສຳລັບຄລິບນີ້ທາງບ່າວເພິ່ນແລ້ວກະສາວສີດອກແຄເນາະ ກະຊິຂໍໂຕລ່ຳລາກ່ອນພີ່ນ້ອງເນາະ ບັດນີ້ເນາະ. ເອົາເນາະ ໂດຍ ໄປແລ້ວເນາະນ້ອງເນາະ. ສະບາຍດີເດີ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໂດຍ ເດີນທາງປອດໄພເດີ. ມື້ອື່ນຍັງຊິມາບໍ່ຕອນເຊົ້າ? ໜ້າຊິມາຕອນເຊົ້າຢູ່ເນາະ ຕອນຄ່ຳໆພຸ້ນແຫຼະຊິເມືອ ເພາະວ່າເມືອຕອນເວັນບໍ່ໄດ້ ຮ້ອນແດດຫຼາຍເນາະ. ກັບອີກຢ່າງໜຶ່ງ ອ້າຍເມືອກະຄືຊິບໍ່ລອດດອກເນາະ ມັນຮ້ອນມັນແດດ ແລ້ວກະລົດນຳແດ່ວ່າຊັ້ນຊະເນາະ. ເອົາໄປກ່ອນນ້ອງເອີຍເນາະ ຂອບໃຈ ຂອບໃຈ ຂອບໃຈເນາະ. ໂອ້ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ນີ້? ເອົາໄປກ່ອນພີ່ນ້ອງເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ເຮົາເພິ່ງຂໍຕົວລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເພິ່ງຫຼາຍໆຄືເກົ່າ. ເອົາລະພີ່ນ້ອງ ສະບາຍດີເຈົ້າ.